ສະບາຍດີ. ສະບາຍດີ. ສຳລັບການຈັດສຳມະນາໃນຄັ້ງນີ້ເນາະ ພວກເຮົາກໍປະສົບຜົນສຳເລັດເນາະ ແລ້ວກໍໄດ້ແລກປ່ຽນຄວາມຄິດເຫັນກັບທາງບັນດາຄູອາຈານ ຜູ້ອາວຸໂສ ແລະ ຜູ້ທີ່ມີຄວາມຮູ້ໃນດ້ານຂົງເຂດນີ້ ບໍ່ວ່າຈະເປັນທາງພາກລັດ ທາງພາກເອກະຊົນ ພວກເຮົາໄດ້ມາໂອ້ລົມກັນເນາະ ແລ້ວກໍແລກປ່ຽນສຳລັບສິ່ງທີ່ ໂຄງການທີ່ພວກເຮົາຈະເຮັດໃນຕໍ່ໜ້ານີ້ ຊຶ່ງມັນສຳຄັນທີ່ສຸດເນາະ ສິ່ງທີ່ວ່າພວກເຮົາຕ້ອງການກໍຄືຂໍ້ມູນ ແລ້ວກໍປະຫວັດຄວາມເປັນມາໃນທາງດ້ານດົນຕີລາວ ຊຶ່ງມື້ນີ້ພວກເຮົາກໍໄດ້ຈັດສຳມະນານີ້ຂຶ້ນ ເພື່ອມາຟັງ ແລ້ວກໍມາແລກປ່ຽນກັບບັນດາຄູບາອາຈານເນາະ ເພື່ອວ່າເຮົາຈະເອົາໄປເປັນເຮັດວິໄຈ ແລ້ວກໍຈະເອົາລວບລວມຂໍ້ມູນ ເພື່ອຈະຄັດຫາເພງທັງໝົດ 10 ບົດເພງ ເພື່ອທີ່ຈະໄປ rearrange ຫຼືວ່າເຮັດເປັນໃນຮູບແບບດົນຕີອໍເກສຕຣາ ທີ່ວ່າປະສົມປະສານກັບຄວາມເປັນລາວເນາະ. ຕອນນີ້ພວກເຮົາກໍໄດ້ສຳເລັດແລ້ວເນາະ ສຳລັບສຳມະນາ. ຫວັງວ່າຂໍ້ມູນໃນຄັ້ງນີ້ ພວກເຮົາຈະຮີບທ້ອນໂຮມ ແລ້ວກໍຈະໄປຄັດເລືອກເອົາເພງທີ່ວ່າມີຄວາມສຳຄັນທີ່ສຸດເນາະ ສຳລັບ 10 ບົດເພງ ເພື່ອທີ່ຈະມາສະແດງຄອນເສີດໃນໄວໆນີ້. ຂໍເວົ້າໄດ້ເລີຍເນາະວ່າ ເພງທີ່ຈະເອົາມາທັງເບິດ 10 ເພງນີ້ ຈະເປັນເພງທີ່ແບບມີຄຸນຄ່າທີ່ສຸດເນາະ. ຍົກຕົວຢ່າງ ເພງຈຳປາເມືອງລາວເນາະ ເພາະວ່າໂຕນີ້ກໍເປັນເພງທີ່ສຳຄັນ ແລ້ວກໍພວກເຮົາຍັງບໍ່ທັນໄດ້ເຄີຍເຮັດເປັນເວີຊັນສະຕູດິໂອ ຫຼືວ່າລຽບລຽງແບບເປັນເວີຊັນອໍເກສຕຣາທີ່ແບບວ່າຍິ່ງໃຫຍ່ເທື່ອ. ໂຕນີ້ເຮົາວາງແຜນໄວ້ສຳລັບທ້າຍປີນີ້ແມ່ນເພງໃຫຍ່ສຸດຂອງເຮົາແມ່ນຈຳປາເມືອງລາວເນາະ. ແລ້ວກໍອີກເພງໜຶ່ງກໍຄືເພງລາວດວງເດືອນເນາະ ໂຕນີ້ກໍສຳຄັນຄືກັນ ເພາະວ່າເຮົາຕ້ອງເຮັດໃຫ້ໄດ້ ເພາະວ່າຮູ້ສຶກວ່າເພງນີ້ກໍເປັນເພງທີ່ດັງ ແລ້ວກໍທຸກຄົນຮູ້ຈັກ ແລ້ວກໍເປັນເພງທີ່ມ່ວນ ໄພເລາະ ເຮົາກໍຟັງ ເຮົາກໍຮູ້ສຶກໄດ້ວ່າ ດຽວຖ້າເຮົາໄດ້ມາລຽບລຽງໃໝ່ ປະສານສຽງໃໝ່ ຄູ່ກັນກັບເຄື່ອງດົນຕີລາວ ມີເຄື່ອງດົນຕີສາກົນຮ່ວມກັນ ມັນຈະເປັນອີ່ຫຍັງທີ່ເປີດປະສົບການໃໝ່ໃນການຟັງເພງເນາະ. ສຳລັບການສ້າງ ຫຼືວ່າປະສານສຽງເນາະ ຄວາມຫຍຸ້ງຍາກຂອງມັນກໍຄືການເລືອກບົດເພງເນາະ. ໜຶ່ງແມ່ນຕ້ອງເລືອກບົດເພງທີ່ຕີໂຈດໃຫ້ໄດ້ກ່ອນ ເຊັ່ນ ບົດເພງທີ່ມີຄວາມໝາຍດີ ໜຶ່ງ ສອງ ມີທຳນອງທີ່ດີ. ຖ້າວ່າເຮົາໄດ້ໂຄງສ້າງຫຼັກຂອງເພງທີ່ດີແລ້ວ ມັນຈະເອົາໄປຕໍ່ຍອດໄດ້ງ່າຍ ແລ້ວມັນຈະເຮັດໃຫ້ມ່ວນຂຶ້ນໄປຕື່ມອີກໄດ້ເນາະ. ເພາະວ່າສຳຄັນແມ່ນການເລືອກເພງ ເພາະວ່າເຮົາກໍຈະຕ້ອງຟັງກ່ອນ. ຖ້າເພງທີ່ແບບວ່າມີທຳນອງທີ່ບໍ່ຄ່ອຍຈະໄປຕໍ່ຍອດໄດ້ ເຮົາກໍສາມາດເຮັດໄດ້ຍາກທີ່ວ່າຈະໃຫ້ມັນສວຍງາມຂຶ້ນກວ່າເກົ່າ. ສ່ວນຫຼາຍນີ້ແຫຼະ The Pianist ພວກເຮົາກໍຈະຄັດສັນກ່ອນ ໝາຍເຖິງຈະວິເຄາະກ່ອນວ່າບົດເພງເພງນັ້ນເໝາະບໍ່ສຳລັບການທີ່ຈະເອົາມາປະສານສຽງຄືນໃໝ່ເນາະ. ບໍ່ແມ່ນວ່າທຸກເພງຈະເອົາມາເຮັດໃໝ່ໄດ້ແລ້ວຈະດີ ເພາະວ່າເພງຂອງເຮົາມີເພງດີທີ່ຍັງລໍຖ້າຢູ່ເນາະ. ຍັງມີອີກຫຼາຍບົດເພງທີ່ວ່າເປັນເພງລາວ ທີ່ເປັນເພງລາວເດີມ ເພງລາວອະມະຕະ ເພງປະຕິວັດເນາະ ຍັງມີອີກຫຼາຍບົດເພງ ເພາະວ່າທີ່ພວກເຮົາກຳລັງລໍຖ້າ ແລ້ວກໍຖ້າໂຄງການເພື່ອມາສານໃຫ້ມັນສຳເລັດເນາະ. ຕອນນີ້ ປີນີ້ເຮົາເຮັດໄດ້ 10 ເພງ ຖືວ່າຫຼາຍທີ່ສຸດ ເພາະວ່າແຕ່ລະເທື່ອແມ່ນພວກເຮົາເຮັດເທື່ອລະໜຶ່ງບົດເພງຕໍ່ປີ ເພາະວ່າເຮົາມີສະປອນເຊີໄດ້ເທື່ອລະໜຶ່ງບົດເພງເນາະ ໃນແຕ່ລະປີທີ່ຜ່ານມາ. ປີນີ້ເປັນປີທີ່ຍິ່ງໃຫຍ່ ເພາະວ່າເຮົາໄດ້ທຶນຊ່ວຍເຫຼືອຈາກ SDC ປະເທດສະວິດເນາະ ເພິ່ນຊັບພອດໃນການເຮັດໂຄງການໂຕນີ້ ແລະ ໂຄງການນີ້ກໍບໍ່ແມ່ນແຕ່ເຮັດແຕ່ເພງເນາະ ພວກເຮົາເຮັດກິດຈະກຳທັງໝົດສາມຢ່າງ. ໜຶ່ງແມ່ນເຮັດເພງ 10 ເພງເນາະ, ສອງແມ່ນການສະແດງຄອນເສີດການກຸສົນເນາະ ເຮົາຈະລະດົມທຶນເພື່ອໄປຊ່ວຍເຫຼືອໂຮງຮຽນສິລະປະແຫ່ງຊາດເນາະ ທີ່ຂ້າພະເຈົ້າໄດ້ສິດສອນຢູ່ຫັ້ນ ເພາະວ່າກະປັດຈຸບັນນີ້ກະເຫັນຄວາມຫຍຸ້ງຍາກຫຼາຍເນາະ ແລ້ວກະຮອດຈຸດນີ້ພວກເຮົາສາມາດຊ່ວຍໄດ້ ພວກເຮົາກໍຈະຊ່ວຍເຕັມທີ່. ສ່ວນກິດຈະກຳທີສາມແມ່ນເຮົາຈະໄປຕ່າງແຂວງເນາະ ແຂວງຫຼວງພະບາງ ເຮົາຈະໄປເຮັດກິດຈະກຳແລກປ່ຽນກັບເດັກນ້ອຍທີ່ຢູ່ໂຮງຮຽນຫຼວງພະບາງ. ພວກເຮົາຈະເຮັດກິດຈະກຳການສະແດງ ແລ້ວກະເຮັດເວີກຊັອບແລກປ່ຽນ ຫຼືວ່າສອນດົນຕີຂະເຈົ້າຢູ່ແຂວງຫຼວງພະບາງເນາະ ໃຫ້ຂະເຈົ້າໄດ້ມາ ມີໂອກາດໄດ້ມານັ່ງຟັງເພງແບບສະໄຕຂອງ The Pianist ແລະ ເປັນການແລກປ່ຽນ ຫຼືເປັນການປຸກລະດົມໃຫ້ຂະເຈົ້າມີ ຄວາມມັກຮັກໃນດົນຕີໃຫ້ຫຼາຍຂຶ້ນ ແລ້ວກໍເຫັນແບບຢ່າງຂອງເອື້ອຍໆອ້າຍໆ ແລ້ວກໍເປັນແຮງບັນດານໃຈໃຫ້ພວກເຂົາເຈົ້າ. ໂດຍ ສຳລັບໃນອະນາຄົດເນາະ ຄິດວ່າໂອກາດນີ້ເປັນໄປໄດ້ເນາະ ທີ່ວ່າຈະຈັດຄອນເສີດໃຫຍ່ຢູ່ຕ່າງແຂວງເນາະ. ພວກເຮົາສາມາດເຮັດໄດ້ທຸກແຂວງ ຂຶ້ນຢູ່ກັບວ່າໃນແຕ່ລະແຂວງນັ້ນມີການຊັບພອດ ແລ້ວສາມາດຈັດສັນກິດຈະກຳ ຫຼືວ່າອີເວັນໂຕນັ້ນເນາະ ຂຶ້ນມາ. ພວກເຮົາຍິນດີເນາະ ເດີປິນິສ ທີ່ຈະໄປຮ່ວມສະແດງ ຫຼືວ່າຈັດຄອນເສີດຢູ່ທີ່ນັ້ນເນາະ. ເປັນຄວາມຝັນຂອງທຸກຄົນຢູ່ແລ້ວ ຢາກເຜີຍແຜ່ເນາະ ວຽກເຮົາແມ່ນວຽກງານເຜີຍແຜ່. ເພາະວ່າຕອນນີ້ສິ່ງທີ່ເຮົາເຮັດໄດ້ ເຮົາສະແດງຢູ່ນະຄອນຫຼວງວຽງຈັນ. ຄິດວ່າຫຼາຍໆຄົນທີ່ຢູ່ຕ່າງແຂວງ ເຊື່ອເລີຍວ່າຢາກເຫັນການສະແດງສົດ ແລະ ບໍ່ມີໂອກາດໄດ້ມາພີ້. ຫວັງວ່າອີກບໍ່ດົນເນາະ ພວກເຮົາຈະໄປທົ່ວປະເທດລາວໃຫ້ໄດ້. ໂດຍ ຂໍຝາກຜົນງານເພງເນາະ ທຸກບົດເພງທີ່ວ່າເດີປິນິສ ພວກເຮົາໄດ້ສ້າງສັນຂຶ້ນມາ ຢາກໃຫ້ແຟນເພງ ຫຼືວ່າພໍ່ແມ່ພີ່ນ້ອງຜູ້ທີ່ວ່າຍັງບໍ່ທັນໄດ້ເຄີຍຟັງ ຢາກໃຫ້ເຂົ້າໄປລອງຟັງເບິ່ງກ່ອນເນາະ ເພາະວ່າບົດເພງພວກເຮົານີ້ ມັນເປັນເພງທີ່ຮູບແບບໃໝ່ ອາດຈະບໍ່ຄຸ້ນຫູເນາະ ແຕ່ວ່າເພງທີ່ເຮົາໄດ້ເລືອກມາເປັນເພງທີ່ສຳຄັນ ແລ້ວກໍເປັນເພງທີ່ສວຍງາມ ມີຄວາມໝາຍທີ່ດີ. ຢາກໃຫ້ລອງເປີດໃຈແລ້ວເຂົ້າໄປກົດຟັງເນາະ ແລ້ວກໍພະຍາຍາມຊ່ອຍພວກເຮົາເນາະ ກົດໄລ້ກົດແຊ ແລ້ວກໍເຮັດໃຫ້ເພງພວກເຮົານີ້ເປັນທີ່ນິຍົມ ແລ້ວກໍເປັນທີ່ຮູ້ຈັກໃຫ້ຫຼາຍຂຶ້ນເນາະ. ສິ່ງທີ່ວ່າທຸກທ່ານຊ່ວຍພວກເຮົາໄດ້ກໍຄືການໃຫ້ກຳລັງໃຈ ແລ້ວກໍແຊຜົນງານພວກເຮົາຕໍ່ໆໃຫ້ກັບຄົນທີ່ຍັງບໍ່ຮູ້ ຫຼືວ່າຊັບພອດໃນການໄປເບິ່ງຄອນເສີດກໍໄດ້ເນາະ. ພວກເຮົາຈະຈັດຄອນເສີດທຸກໆປີ. ໂດຍ ຂໍຂອບໃຈ. ໂອເຄ ຂອບໃຈຫຼາຍໆ.